ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງຊາຍເນາະ. ຫຼັງຈາກທີ່ແລ້ວງານເນາະ ມື້ນີ້ແລ້ວງານກະຊ່າງຊາຍກະໄດ້ມາມ້ຽນເຄື່ອງ ມາມ້ຽນໃນສ່ວນທີ່ເຄື່ອງທີ່ເຮົາຊິໃຊ້ໃນການເຮັດລົດໄຖດັດແປງເນາະ. ແຕ່ວ່າກໍຍັງບໍ່ທັນໄດ້ລົງມືເຮັດເນາະ ເພາະວ່າຫາກໍເກັບເຄື່ອງຍ້າຍອອກເນາະ. ດຽວເຮົາໄປເບິ່ງລົດໄຖດັດແປງເຮົານຳກັນມື້ນີ້. ໃນສ່ວນຂອງລົດໄຖດັດແປງເນາະ ກໍຊ່າງຊາຍໄດ້ຍໍຈັກຂຶ້ນໃສ່ໄວ້ລະ. ໂອ້ ໃສ່ຈັກ 15 ແຮງຄືວ່າໃຫຍ່ເນາະ ນີ້ຄືວ່າໃຫຍ່ກວ່າຂຶ້ນ ຈັກ 15 ລຸ້ນໄດສະຕາດເນາະ ເປັນຈັກຂອງໄທອີ່ຫຼີເນາະ. ແຕ່ໃນສ່ວນອື່ນກໍຍັງບໍ່ທັນໄດ້ປະກອບເທື່ອ ເພາະວ່າກໍຄືວ່າຄາງານບຸນເນາະ ຫາກໍແລ້ວງານບຸນວານນີ້. ມື້ນີ້ກໍໄດ້ເຂົ້າມາເບິ່ງ ພໍດີເຂົາກໍກູ້ເຕັນກູ້ຫຍັງອອກໄປ ຍັງບໍ່ໄດ້ປັດກວາດມ້ຽນເທື່ອ. ຖັງນ້ຳກ້ອນກໍຍັງຢູ່ ໂຕະຕັ່ງເຂົາຍ້າຍອອກໄປລະ ໃນສ່ວນຂອງເຈົ້າຂອງເຂົາເຈົ້າເນາະ ກໍຖືວ່າເຂົາເກັບອອກໄປໄວ. ແຕ່ໃນສ່ວນເຄື່ອງໄມ້ເຄື່ອງມືທີ່ເຮົາໃຊ້ໃນກ່ຽວກັບລົດໄຖດັດແປງ ກໍຖືວ່າຍັງຊິໄດ້ຂົນຍ້າຍອອກມາເນາະ ຍ້າຍອອກມາຄືເກົ່າ ເພື່ອໃຫ້ພື້ນທີ່ມັນ ໃຫ້ເຮົາຍ່າງອອກເຂົ້າໄດ້ໃນການດັດແປງລົດໄຖ. ແລ້ວກໍມາເຈີບັນຫາເນາະ ບັນຫາຄືຢາງຮົ່ວ ບໍ່ທັນໄດ້ໃຊ້ງານຊ້ຳ ຢາງພັດຮົ່ວລະ. ໂອ້ ຄືຊິແມ່ນຕອນອັນນ່າ ເຂົາຈະປະກອບໃຫ້ ຮ້ານເຂົາປະກອບໃຫ້ ເຂົາຄືຊິແມ່ນເຂົາເຮັດຜິດພາດ ກໍເລີຍວ່າຮົ່ວ. ຊ່າງຊາຍສູບເຂົ້າໄປກໍຮົ່ວຄືນ ຄືຊິແມ່ນຮົ່ວໃຫຍ່ເຕີບ ບໍ່ຮູ້ວ່າຮົ່ວໃນຈຸດໃດ. ກໍຊິປະມານນີ້ເນາະ ສຳລັບຫົວຈັກເນາະ ກໍເປັນຫົວຈັກ ZT ເນາະ ຫົວຈັກ ZT ຊ່າງຊາຍເອົາມາໃສ່ ຖືວ່າງາມເລີຍ ລົງໂຕເລີຍ ລຸ້ນໄດສະຕາດເນາະ ທີ່ວ່ານຳເອົາມາໃສ່. ຊ່າງຊາຍກໍບໍ່ເຄີຍໃຊ້ດອກ ລຸ້ນມີໄດຈັ່ງຊີ້ເນາະ ບໍ່ເຄີຍໃຊ້ ແຕ່ເຮັດລົດມາ ກໍເປັນຄັນແລກ ແລ້ວກໍເປັນຄັນແລກ ໂຟວິນ ຄັນແລກທີ່ໃສ່ຫົວຈັກ ZT ແລ້ວກໍຄັນແລກທີ່ໃສ່ໄດສະຕາດເນາະ. ກໍຖືວ່າບໍ່ເຄີຍເຫັນເນາະ ເຄີຍເຫັນແຕ່ໃນທີມງານທີ່ເຂົາເຈົ້າໃຊ້ເນາະ. ຕົວເອງລອງຊື້ມາໃສ່ເບິ່ງ ກໍຍັງບໍ່ຮູ້ເນາະວ່າມັນຊິສະມັດຕະພາບ ມັນຊິຄວາມແຮງ ຄວາມ ການທຳງານຂອງມັນເນາະ ການທຳງານຂອງມັນຊິເປັນລັກສະນະໃດ ໃນຮູບແບບໃດ. ເຮົາບໍ່ເຄີຍໃຊ້ເດ້ ເຮົາເຄີຍໃຊ້ແຕ່ 8 ແຮງເນາະ 8 ແຮງ 9 ແຮງ 9 ແຮງເຄິ່ງ ແລ້ວກະ 9 ແຮງເຄິ່ງທີ່ວ່າມາດັດແປງເປັນ 11 ແຮງເນາະ ເຮົາໃຊ້ເນາະ ກໍຄືຖືວ່າມັນກະແຮງໃນລຸ້ນຂອງມັນເນາະ. ແຕ່ລຸ້ນນີ້ມັນເປັນ 15 ແຮງ ກໍຍັງຖືວ່າບໍ່ແມ່ນລຸ້ນໃຫຍ່ສຸດເນາະ ຂອງຄ້າຍນີ້ເນາະ ຂອງຄ້າຍສີສົມນີ້ເນາະ ຕ້ອງເປັນ ມັນມີລຸ້ນ 180 ບໍ ຫຼືວ່າ 18 ແຮງເນາະ ລຸ້ນ 180 ຫຼື 18 ແຮງຫັ້ນເນາະ. ເພາະວ່າມັນແຮງກວ່າ ເພາະວ່າມັນແຮງເໝາະສົມກັບລົດທີ່ເອົາມາເຮັດເປັນໂຟວິນ ຕາມທີມງານເຮົາທີ່ເຂົາເຈົ້າສ້າງ ແລ້ວເຂົາເຈົ້າບອກເລົ່າມາ ແຕ່ເຮົາກໍຍັງບໍ່ທັນໄດ້ສຳຜັດເທື່ອຈຸດນັ້ນ ເຮົາກໍຊິສຳຜັດແຕ່ໂຕນີ້ກ່ອນ. ແຕ່ໃນສ່ວນອັນນ່າ ໄດສະຕາດນີ້ ໃນເບື້ອງຕົ້ນກໍຊ່າງຊາຍຊິບໍ່ທັນໄດ້ຕິດຕັ້ງພວກໝໍ້ຟືນໝໍ້ໄຟເນາະ ຫຼັງຈາກເຮັດປະກອບລົດແລ້ວເປັນຄັນລະ ກໍຊິໄດ້ໃສ່ເປັນແກ່ງເອົາໄປສາກ່ອນ ບໍ່ຊັ້ນກໍແມ່ນໃສ່ແບັດພາວເວີແບັງຫັ້ນ ຄີບສະຕາດເອົາ ເພາະວ່າໃນສ່ວນນັ້ນກໍຄືຊິເພີ່ມງົບໄປອີກ ນອກຈາກເຮົາໃສ່ໝໍ້ໄຟແລ້ວເນາະ ໃສ່ໝໍ້ໄຟແລ້ວ ອາດຊິໃສ່ຢູ່ບ່ອນນີ້ບໍ ຫຼືຊິໃສ່ຢູ່ແຖວບ່ອນເຮົານັ່ງຂັບບໍ ກໍແລ້ວແຕ່ ມັນກໍຕ້ອງໄດ້ຕໍ່ສາຍຟືນສາຍໄຟໃໝ່ອີກ. ຖ້າໃສ່ຢູ່ບ່ອນນີ້ກໍຄືຊິບໍ່ໄດ້ຕໍ່ສາຍໄຟເນາະ ຖ້າໃສ່ບ່ອນນີ້ກໍຊິເປັນໝໍ້ໄຟນ້ອຍໆກໍໄດ້ເນາະ ປະມານ 30 ແອມ 40 ແອມເນາະ. ແບບໝໍ້ໄຟແບບຂອງລົດອັນນີ້ເນາະ ຂອງລົດກະປໍນ້ອຍນີ້ເນາະ ໝໍ້ໄຟນ້ອຍໆນີ້ເນາະ ໝໍ້ໄຟນ້ອຍໆຂອງລົດກະປໍນີ້ເນາະ ກໍໜ້າຊິພຽງພໍແລ້ວສຳລັບໄດສະຕາດ ໄດສະຕາດທີ່ເຮົາເອົາມາສະຕາດໃນສ່ວນຂອງຫົວຈັກ ZT ເຮົານີ້ເນາະ. ຄືຊ່າງຊາຍເອົາຄ້ຳ ເຫຼັກຄ້ຳຊອຍ ຄ້ຳຊອຍເນາະ ເພາະວ່າຊ່າງຊາຍໃຊ້ໝາກລັອກໂຕນີ້ເນາະ ຍົກຫົວຈັກນີ້ໃສ່ ຍົກຫົວຈັກໃສ່ລົດເນາະ. ເພາະວ່າໃນເມື່ອກ່ອນຊ່າງຊາຍເອົາເກັບໄວ້ຢູ່ຫັ້ນເນາະ ເກັບໄວ້ຢູ່ຫັ້ນ ແລ້ວກໍເລີຍວ່າຢາກເຄຍພື້ນທີ່ ເພາະວ່າເຮັດງານບຸນ ເຄຍພື້ນທີ່ ແລ້ວກໍເລີຍວ່າເອົາຍໍມາໄວ້ຢູ່ລົດເລີຍ. ເພາະວ່າຊ່າງຊາຍກໍໄດ້ຈອດອີ່ຫຍັງແລ້ວເບິດລະ ມີແຕ່ຍໍມາໄວ້ ແລ້ວກໍຍໍໃສ່ໄວ້ເລີຍ ກາງເຄຍອອກຈາກບ່ອນນັ້ນເນາະ. ກໍຊິປະມານນີ້ສຳລັບສ່ວນລົດໄຖຂອງດັດແປງຂອງເຮົາ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍນີ້ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.